ສະບາຍດີ ດຽວມື້ນີ້ກະຊິພາເຮັດແກງກິມຈິ. ມີສ່ວນປະກອບກະມີ ຂາດບໍ່ໄດ້ເລີຍກະຕ້ອງແມ່ນກິມຈິ ແລ້ວກະໝູສາມຊັ້ນ. ມີໝູສາມຊັ້ນກະເຮັດຕອນປະມານນີ້. ໃຜມັກຕອນໃຫຍ່ຕອນນ້ອຍກະແລ້ວແຕ່ໃຈມັກ ແຕ່ອັນນີ້ຊື້ເປັນແບບນີ້ມາເລີຍ ມັນມີສຳເລັດຮູບແບບນີ້ມາເລີຍ. ແລ້ວກະມີເຕົ້າຫູ້ກ້ອນ ໃສ່ໝາກເຜັດ ຫົວຫອມໃຫຍ່ ແລ້ວກະຕົ້ນຫອມໃຫຍ່ເກົາຫຼີ ແລ້ວກະກະທຽມ ແລ້ວກະເຄື່ອງປຸງກະມີນ້ຳຊຳຂີ້ລຶ້ມ ນ້ຳມັນງາ ກັນຈັງ ເປັນກັນຈັງ ຊີອິ້ວເກົາຫຼີ ແລ້ວກໍກະບໍ່ມີຫຼາຍຢ່າງ ມີໜ້ອຍດຽວ. ກອບຫຼັກໆກະແມ່ນກິມຈິກັບໝູ. ໝູ ພາສາເກົາຫຼີກະເຂົາເອີ້ນເທນຈິໂກກິ ຊີ້ນໝູ. ອັນນີ້ກະແມ່ນເຕົ້າຫູ້ກ້ອນ ປູປູ ຢາງພາ ມາໜຶ່ນກະກະທຽມ ຢາງພານີ້ຫົວຫອມໃຫຍ່ ກົດຊູ ໝາກເຜັດ. ໃຜມັກເຜັດກະຊິເພີ່ມໝາກເຜັດປົ່ນເກົາຫຼີໃສ່ ແບບມັກໃຫ້ມັນແດງງາມ ຫຼືວ່າກິມຈິສົ້ມຫຼາຍໆ ແລ້ວແມ່ນໃຜມັກຫວານກະສາມາດເພີ່ມນ້ຳຕານໃສ່ໄດ້. ດຽວມາເບິ່ງວິທີເຮັດກັນເລີຍ. ທຳອິດເຮົາກະຕັ້ງເຕົາ ຕັ້ງເຕົາແລ້ວກະຂົ້ວໝູ ບໍ່ຕ້ອງເຮັດໄຟແຮງຫຼາຍ ຂົ້ວໝູ ນ້ຳມັນງາໃສ່ ໃສ່ນ້ຳມັນງາໜ້ອຍໜຶ່ງ. ອັນນີ້ກະເຮັດສະໄຕຟ້າໃສ ແກງກິມຈິຊີເກ ແກງກິມຈິບ້ານເຮົາ ແກງກິມຈິ ແກງສົ້ມຜັກບ້ານເຮົາ. ອັນນີ້ເຮົາກະຂົ້ວກ່ອນ ຂົ້ວໝູ ແລ້ວກະຂົ້ວກິມຈິ. ຂົ້ວກິມຈິໃສ່ນຳກັນ. ນີ້ກະເຮັດສະໄຕຟ້າໃສ ເຮັດເລີຍ ມັນແຊບເລີຍເຮັດເອົາເລີຍ ເຮົາກະບໍ່ກິນບໍ່ເບື່ອແລ້ວກະພໍ. ກະທຽມໃສ່ເລີຍກະໄດ້ ກະທຽມໄປນຳກັນ. ດຽວຊິລົງສ່ວນປະກອບໃຫ້ໃໝ່ຢູ່ທ້າຍຄລິບ. ສ່ວນຫຼາຍອາຫານເກົາຫຼີ ເຂົາເຈົ້າມັກໃສ່ໝົດ ອັນໝາກເຜັດປົ່ນເກົາຫຼີຫັ້ນແຫຼະ ກັບໂກຊູກັງ ມັນເປັນຊອສໝາກເຜັດປົ່ນ. ກະຂົ້ວ ຂົ້ວໄວ້ປະມານໜຶ່ງແລ້ວເຮົາກະເອົານ້ຳໃສ່ ໄຟແຮງກະໄດ້. ແລ້ວເຮົາກະເອົານ້ຳໃສ່ ນ້ຳກະໃສ່ຄືແກງບ້ານເຮົາແຫຼະ ມັກໜ້ອຍມັກຫຼາຍເອົາໃສ່. ເຮັດງ່າຍໆ ແລ້ວກະປະໄວ້ມັນຟົດ ແລ້ວເຮົາກະຊິມາປຸງອີກບາດໜຶ່ງ. ປະໄວ້ມັນຟົດ ແລ້ວເອົາອັນກັນຈັງໃສ່. ໃຜທີ່ມັກອັນໃຫ້ສີງາມໆແດງໆ ກະເຕີມໝາກເຜັດປົ່ນເກົາຫຼີໃສ່ອີກ. ນ້ຳຟົດແລ້ວ ແລ້ວເຮົາກະຊິເອົາໝາກເຜັດນີ້ລົງກັບຫົວຫອມໃຫຍ່ ແລ້ວກະເອົາເຕົ້າຫູ້ລົງ. ໃຜມັກກິ່ນຫອມໆ ກະເພີ່ມອັນນ້ຳມັນງາໃສ່ອີກ ນ້ຳຂີ້ລຶ້ມ ເພີ່ມນ້ຳມັນງາໃສ່. ກະງ່າຍໆ ບໍ່ມີຫຍັງຍາກ. ນ້ຳຟົດແລ້ວເຮົາຈຶ່ງປຸງໃສ່ຊີອິ້ວ ກັນຈັງ ແລ້ວກະແລ້ວ. ບາງຄົນມັກເຄັມແດ່ກະຕື່ມເກືອອີກ. ປະມານນີ້ແຫຼະ. ນີ້ຄັນມັກເຜັດກະມັກໃຫ້ສີມັນງາມໆ ກະເພີ່ມໝາກເຜັດປົ່ນໃສ່. ເຜັດປົ່ນໃສ່ໜ້ອຍໜຶ່ງ ແລ້ວແຕ່ເຮົາມັກ. ຄັນບ້ານເຮົາ ຄັນເຮົາມັກເຜັດນະ ເອົາໝາກເຜັດປົ່ນບ້ານເຮົາໃສ່ກະໄດ້. ອັນນີ້ໝາກເຜັດປົ່ນເກົາຫຼີແລ້ວແດງ ແຕ່ມັນບໍ່ເຜັດ. ອາຫານເກົາຫຼີສ່ວນຫຼາຍຊິແດງໆ ແດງໆເນາະ ໝາກເຜັດປົ່ນ ແຕ່ຫາກແດງແຕ່ບໍ່ເຜັດ. ເຮົາກະປຸງໃສ່ກັນຈັ່ງ ປ່ຽນໝໍ້ໃສ່ ປ່ຽນໝໍ້ໃສ່ ເມື່ອກີ້ໝໍ້ນ້ອຍໂພດ ແມ່ນ ຄົດແລ້ວ ມັນທອດ ເຮົາຕັກອອກກະໄດ້ ເຮົາກະຊີມລົດຊາດເບິ່ງວ່າເປັນຈັ່ງໃດ ຈາງເຄັມ ຈາງໜ້ອຍໜຶ່ງ ຈາງໜ້ອຍໜຶ່ງກະຕື່ມຊີອິ້ວໃສ່ອີກກະໄດ້ ຕາມສັ່ງ. ໝູເປື່ອຍຈັກໜ້ອຍ ເຮົາກະເອົາຫອມຫົວໃຫຍ່ ເອົາໝາກເຜັດໃຫຍ່ນັ້ນລົງ ກັບເຕົ້າຫູ້ລົງ ກະແລ້ວ. ນີ້ຄົດແລ້ວ ຄົດແລ້ວ ແລ້ວເຮົາກະເອົາຕົ້ນຫອມລົງ ແລ້ວກະໝາກເຜັດໃຫຍ່ ເຕົ້າຫູ້ ແລ້ວກະເຕົ້າຫູ້ໃສ່. ຖ້າຄົດອີກ ຖ້າມັນຄົດອີກບາດໜຶ່ງ ເຕົ້າຫູ້ສຸກ ແລ້ວກະຊີມລົດຊາດ ແລ້ວກະແມ່ນໄດ້ເລີຍ. ເພີ່ມສີສັນ ຕົ້ນຫອມໃຫຍ່ ໃບເຂົ້າບົ່ວ ເພີ່ມສີສັນໃສ່ແລ້ວກະແລ້ວ. ນີ້ ເຮົາຈະບໍ່ຄົນແຮງ ຢ້ານເຕົ້າຫູ້ມັນໝຸ່ນ. ແລ້ວແລ້ວ ຕັກໃສ່ຖ້ວຍບາດນີ້ ລົດຊາດພໍດີເລີຍ. ໂອເຄ ແລ້ວແລ້ວ ແລ້ວແລ້ວ ແກງກິມຈິ ແກງກິມຈິບາຍປາໄຊ ກິມຈິສີແກ້ວ.